ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຮັບຮອງເອົາຜົນຂອງການປ່ອນບັດເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 12 ໂດຍໄດ້ເປັນເອກະພາບເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວຄັ້ງທີ 12. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຮັບຮອງເອົາຜົນຂອງການປ່ອນບັດເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເລືອກເອົາກຳມະການສົມບູນສູນກາງພັກທັງໝົດ 73 ສະຫາຍ, ຍິງ 12 ສະຫາຍ, ປະກອບມີດັ່ງນີ້: ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໄສ ລືເດດມູນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຍະວົງ, 10 ສະຫາຍ ອະນຸພາບ ຕຸນາລົມ, 11 ສະຫາຍ ທອງສະລິດ ມັງໜໍ່ເມກ, 12 ສະຫາຍ ນາງ ສຸນທອນ ໄຊຍະຈັກ, 13 ສະຫາຍ ນາງ ວຽງທອງ ສີພັນດອນ, 14 ສະຫາຍ ກອງແກ້ວ ໄຊສົງຄາມ, 15 ສະຫາຍ ສອນທະນູ ທຳມະວົງ, 16 ສະຫາຍ ວິໄລວົງ ບຸດດາຄຳ, 17 ສະຫາຍ ເພັດ ພົມພິພັກ, 18 ສະຫາຍ ສັນຕິພາບ ພົມວິຫານ, 19 ສະຫາຍ ນາງ ບຸນຄຳ ວໍລະຈິດ, 20 ສະຫາຍ ບົວຄົງ ນາມມະວົງ, 21 ສະຫາຍ ນາງ ໃບຄຳ ຂັດທິຍະ, 22 ສະຫາຍ ອະລຸນໄຊ ສຸນນະລາດ, 23 ສະຫາຍ ນາງ ສວນສະຫວັນ ວິຍະເກດ, 24 ສະຫາຍ ໂພໄຊ ໄຊຍະສອນ, 25 ສະຫາຍ ລາວປາຊົງ ນະວົງໄຊ, 26 ສະຫາຍ ຄຳລຽງ ອຸທະໄກສອນ, 27 ສະຫາຍ ບຸນໂຈມ ອຸບົນປະເສີດ, 28 ສະຫາຍ ຄຳຜອຍ ວັນນະສານ, 29 ສະຫາຍ ເຫຼັກໄຫຼ ສີວິໄລ, 30 ສະຫາຍ ຄຳໄຫຼ ສີປະເສີດ, 31 ສະຫາຍ ວັນໄຊ ພອງສະຫວັນ, 32 ສະຫາຍ ນາງ ອາລີ ວົງໜໍ່ບຸນທຳ, 33 ສະຫາຍ ໄພວີ ສີບົວລິພາ, 34 ສະຫາຍ ພູວົງ ອຸ່ນຄຳແສນ, 35 ສະຫາຍ ບຸນຈັນ ສີວົງພັນ, 36 ສະຫາຍ ທອງສະຫວັນ ພົມວິຫານ, 37 ສະຫາຍ ໄຊຊະນະ ໂຄດພູທອນ, 38 ສະຫາຍ ອາດສະພັງທອງ ສີພັນດອນ, 39 ສະຫາຍ ລີເບີ ລີບົວປ້າວ, 40 ສະຫາຍ ນາງ ບຸດສະດີ ທະນະເມືອງ, 41 ສະຫາຍ ນາງ ປິງຄຳ ລາຊະສີມາ, 42 ສະຫາຍ ພົນໂທ ວັນທອງ ກອງມະນີ, 43 ສະຫາຍ ດາວວົງ ພອນແກ້ວ, 44 ສະຫາຍ ມາໄລທອງ ກົມມະສິດ, 45 ສະຫາຍ ບຸນຄົງ ຫຼ້າຈຽມພອນ, 46 ສະຫາຍ ວັນສີ ກົວມົວ, 47 ສະຫາຍ ວິໄລວັນ ບຸດດາຄຳ, 48 ສະຫາຍ ລິນຄຳ ດວງສະຫວັນ, 49 ສະຫາຍ ວຽງທະວິສອນ ເທບພະຈັນ, 50 ສະຫາຍ ມອນໄຊ ລາວມົວຊົງ, 51 ສະຫາຍ ນາງ ອຳໄພວອນ ລ້ອມບຸນແພງ, 52 ສະຫາຍ ພົນຈັດຕະວາ ນາງ ລີວົງ ລາວລີ, 53 ສະຫາຍ ພອຍຄຳ ຮຸ່ງບຸນຍວງ, 54 ສະຫາຍ ພົນຕີ ສົມພອນ ມິດຕະພອນ, 55 ສະຫາຍ ບຸນຫຼາຍ ບຸດທິ, 56 ສະຫາຍ ບຸນເຫຼື້ອມ ມະນີວົງ, 57 ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ, 58 ສະຫາຍ ບຸນເຫຼືອ ພັນດານຸວົງ, 59 ສະຫາຍ ສັນຕິສຸກ ສິມມາລາວົງ, 60 ສະຫາຍ ທອງລີ ສີສຸລິດ, 61 ສະຫາຍ ພູທະນູເພັດ ໄຊສົມບັດ, 62 ສະຫາຍ ພຸດພັນ ແກ້ວວົງໄຊ, 63 ສະຫາຍ ເພັງນິລັນ ຄຳພັນເພັງ, 64 ສະຫາຍ ບຸນເຖິງ ດວງສະຫວັນ, 65 ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, 66 ສະຫາຍ ພົນໂທ ວົງສອນ ອິນປານພິມ, 67 ສະຫາຍ ພົນໂທ ສາຍໃຈ ກົມມະສິດ, 68 ສະຫາຍ ຜາຄຳ ອິນແສງ, 69 ສະຫາຍ ຄຳລາວັນ ຈັນທະລາວັນ, 70 ສະຫາຍ ນາງ ທຸມມາລີ ວົງພະຈັນ, 71 ສະຫາຍ ສຸກຄຳເພັດ ເຮືອງບຸດສີ, 72 ສະຫາຍ ພົນຈັດຕະວາ ຄອນສະຫວັນ ສົມພະໄຊ, 73 ສະຫາຍ ໂພໄຊ ໄຂຄຳພິທູນ. ກຳມະການສູນກາງພັກສຳຮອງມີຈຳນວນ 15 ສະຫາຍ, ຍິງໜຶ່ງສະຫາຍ. ໜຶ່ງ ສະຫາຍ ວາລະໄຊ ເລັ່ງສະຫວັດ, ສອງ ສະຫາຍ ດາວສະຫວັນ ເຄືອມີໄຊ, ສາມ ສະຫາຍ ມີໄຊ ພົມເຂ, ສີ່ ສະຫາຍ ຄຳມອນ ຈັນທະຈິດ, ຫ້າ ສະຫາຍ ສຸລິວັດ ສຸວັນນະຈຸມຄຳ, ຫົກ ສະຫາຍ ພົນຈັດຕະວາ ກອງສະຫວັດ ບຸນລ້ຽງ, ເຈັດ ສະຫາຍ ຈິນດາວົງ ໂພສີຄຳ, ແປດ ສະຫາຍ ພິໄລທອງ ຈິດມະນີ, ເກົ້າ ສະຫາຍ ວັນນະໄຊ ຊາດຕະກຸນ, 10 ສະຫາຍ ພົນຈັດຕະວາ ສອນໄຊ ຈັນຍາລາດ, 11 ສະຫາຍ ທະນົງໄຊ ຄຸດໄພທູນ, 12 ສະຫາຍ ນາງ ມີນາ ສີວິໄລ, 13 ສະຫາຍ ບຸນທະວີ ສໍສຸກັນ, 14 ສະຫາຍ ພົນຈັດຕະວາ ສຸລິໄຊ ພິຈິດ, 15 ສະຫາຍ ອາຄົມເດດ ວົງໄຊ. ກອງປະຊຸມໄດ້ເປັນເອກະພາບເລືອກຕັ້ງເອົາກົມການເມືອງສູນກາງພັກປະກອບມີ 13 ສະຫາຍ, ຍິງໜຶ່ງສະຫາຍ, ມີດັ່ງນີ້: ໜຶ່ງ ສະຫາຍ ທອງລຸນ ສີສຸລິດ, 2 ສະຫາຍ ໄຊສົມພອນ ພົມວິຫານ, 3 ສະຫາຍ ສອນໄຊ ສີພັນດອນ, 4 ສະຫາຍ ຄຳພັນ ພົມມະທັດ, 5 ສະຫາຍ ກີແກ້ວ ໄຂຄຳພິທູນ, 6 ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, 7 ສະຫາຍ ນາງ ສີໃສ ລືເດດມູນສອນ, 8 ສະຫາຍ ສະເຫຼີມໄຊ ກົມມະສິດ, 9 ສະຫາຍ ຄຳພັນ ເຜີຍຍະວົງ, 10 ສະຫາຍ ທອງສະລິດ ມັງໜໍ່ເມກ, 11 ສະຫາຍ ເພັດ ພົມພິພັກ, 12 ສະຫາຍ ພົນໂທ ຄຳລຽງ ອຸທະໄກສອນ, 13 ສະຫາຍ ວັນໄຊ ພອງສະຫວັນ. ຄະນະເລຂາທິການສູນກາງພັກປະກອບມີ 11 ສະຫາຍ, ຍິງ 4 ສະຫາຍ, ມີດັ່ງນີ້: 1 ສະຫາຍ ທອງລຸນ ສີສຸລິດ, 2 ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, 3 ສະຫາຍ ນາງ ສີໃສ ລືເດດມູນສອນ, 4 ສະຫາຍ ເພັດ ພົມພິພັກ, 5 ສະຫາຍ ວັນໄຊ ພອງສະຫວັນ, 6 ສະຫາຍ ອານຸພາບ ຕຸນາລົມ, 7 ສະຫາຍ ນາງ ສຸນທອນ ໄຊຍະຈັກ, 8 ສະຫາຍ ນາງ ວຽງທອງ ສີພັນດອນ, 9 ສະຫາຍ ນາງ ບຸນຄຳ ວໍລະຈິດ, 10 ສະຫາຍ ພົນໂທ ວັນທອງ ກອງມະນີ, 11 ສະຫາຍ ພົນໂທ ວົງສອນ ອິນປານພິມ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກຄັ້ງທີ 12 ໄດ້ເປັນເອກະສັນຢ່າງສົມບູນ ເລືອກຕັ້ງເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ, ເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາສູນກາງພັກ, ເລືອກເອົາຮອງປະທານຄະນະກວດກາສູນກາງພັກ ຫົກສະຫາຍ ປະກອບມີດັ່ງນີ້: 1 ສະຫາຍ ຄຳໄຫຼ ສີປະເສີດ, 2 ສະຫາຍ ນາງ ປິງຄຳ ລາຊະສີມາ, 3 ສະຫາຍ ສຸກຄຳເພັດ ເຮືອງບຸດສີ, 4 ສະຫາຍ ຄຳສຸກ ອອຍຍະວົງ, 5 ສະຫາຍ ຊົມຊື່ນ ໄຊເກີຢາຈົງຕົວ, 6 ສະຫາຍ ກົງໃຈ ວິລະສັກ.